ກໍໄດ້ມາແທນນ້ອງເດືອນເນາະ ໄດ້ມາແທນນ້ອງເດືອນ ແປັກໄປສີດຢາເດ້ມື້ນີ້ເນາະ ແປັກສີດຢາ. ຫຼັງຈາກນັ້ນກະພໍດີແລ້ວ 4 ໂມງ ກະ 4 ໂມງປາຍໜ້ອຍໜຶ່ງ ກະໄດ້ມາແທນນ້ອງເດືອນ ໃຫ້ນ້ອງເດືອນພັກຜ່ອນເນາະ ແລ້ວກະໄປເຮັດຢູ່ເຮັດກິນເນາະ ຕອນແລງໆ. ແລ້ວຕອນນີ້ກະ 4 ໂມງກວ່າ 5 ໂມງຫຍັງແລ້ວ ດຽວຈັກໜ້ອຍກະຖືວ່າເປັນການເລີກ ແລະ ຕໍ່ກະໃໝ່ເນາະ ປ່ຽນກະໃໝ່. ກະນ້ອງເດືອນກະໄດ້ພັກ ພັກແລ້ວກະປ່ຽນກະໃໝ່ ເພາະວ່າຮອດ 5 ໂມງເດ້ເນາະ ຕອນເຊົ້າກະ 7 ໂມງ ຮອດ 5 ໂມງ ກະໄດ້ພັກ ແລ້ວກະຍາມກາງຄືນຕໍ່ຊີ້ເນາະ ຍາມກາງຄືນຮອດ 5 ໂມງຫາ 12 ໂມງກະໄດ້ພັກ ພັກແລ້ວກະເລີ່ມ 3 ໂມງ ຫຼື 4 ໂມງເນາະ ຮອດ 6 ໂມງ 6 ໂມງ ຫຼືວ່າ 7 ໂມງເນາະ ກະມີຊ່ວງຕໍ່ອີກ ນ້ອງເດືອນກໍຈະຕໍ່ແບບນັ້ນເນາະ. ຕອນນີ້ກະ 5 ໂມງແລງ ຊິເຂົ້າ 5 ໂມງແລງແລ້ວທຸກຄົນ. ທາງແຟັກກໍໄດ້ມາຢູ່ແຄມທົ່ງນາ ບັນຍາກາດບັກດີໆໜຶ່ງທຸກຄົນເນາະ. ເບິ່ງທາງຫຼັງຂອງແຟັກເລີຍກໍຮູ້ ເຫັນບໍ່ ເຫັນບໍ່ເນາະ ເບິ່ງທາງຫຼັງຂອງແຟັກເບິ່ງກໍຮູ້ ເພາະວ່າມັນເປັນວິວທີ່ມັນກວ້າງສະດຸດຕາອີ່ຫຼີ. ຢູ່ທາງຫຼັງຂອງແຟັກຫັ້ນນີ້ ຈະເປັນຕົວເມືອງເນາະ ຖ້າວ່າເລັ່ງຊື່ ຫຼື ໄປຊື່ນີ້ ຈະເປັນຕົວເມືອງຂອງເມືອງຮຸນເລີຍ. ມັນຢູ່ ໜ້າຈະບໍ່ເຫັນເນາະ ເປັນກ້ອງໜ້າແລ້ວມັນຈະບໍ່ເຫັນເນາະ ຢູ່ທາງຫຼັງພີ້ເລີຍ ທາງຫຼັງແຟັກພີ້ເນາະ ມັນຈະເປັນ ຖັດໄປແລ້ວຈະເປັນເມືອງ ຕົວເມືອງໃນຕົວເມືອງ. ຕາເວັນກະກຳລັງຈະຕົກ ກຳລັງຈະຕົກດິນແລ້ວ ກະຍັງອີກບໍ່ພໍເທົ່າໃດນາທີ ຍັງປະມານຢູ່ 5 ນາທີກະຮອດ 5 ໂມງ ກະອ້າຍນ້ອງກະຊິໄດ້ພັກເນາະ ອ້າຍນ້ອງທີ່ກຳລັງເຮັດວຽກຢູ່ ເຫັນບໍ່? ແບ່ງເປັນຈຸເປັນຈຸເນາະ ຈຸທີ່ວ່າເລືອກມາກໍມີ ແຕ່ອັນນີ້ຈະເປັນຈຸທີ່ວ່າຊ້ອມມາໃໝ່ ຊ້ອມຄືນເຄືອແຕງໂມໃຫ້ມັນເປັນລະບຽບເນາະ ເພື່ອຈະບໍ່ຍາກໃນການທີ່ວ່າຈະສີດຢາ ຫຼືວ່າມາເລືອກໝາກ. ເອົາ ຝາກເນາະ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງແຮງໃຈໃຫ້ບ່າວແຟັກແດ່ເນາະ ນຳຄລິບດີໆ ນຳສິ່ງດີໆ ມາຝາກມາຕ້ອນໃຫ້ກັບພີ່ນ້ອງທຸກຄົນກັນເລີຍເນາະ ໄດ້ຮັບຊົມຢູ່ທີ່ຊ່ອງແຟັກຈີຂອງພວກເຮົາ. ພົບກັນໃໝ່ຄລິບໜ້າ ບາຍ.